ນຈີບຕິດກໍຄືເວົ້າຫັ້ນແຫຼະ ມີສິດທຸກຢ່າງ ມີສິດທຸກຢ່າງ ເປັນແຟນກັນ ຄັນຢາກເອົາກໍມາຂໍນຳເອື້ອຍຫັ້ນແຫຼະ. ຄືພີ່ນ້ອງເຫັນເອື້ອຍເພິ່ນກໍໃຈດີເດ້ ຄືລູກຜູ້ທຳອິດຫັ້ນນະ ກໍເຂົ້າໄປຂໍເນາະ ໄປຂໍ ແຕ່ວ່າເອື້ອຍເພິ່ນຂໍ 40 ລ້ານ ແຕ່ວ່າຜູ້ນັ້ນບໍ່ມີເງິນຫັ້ນນະ ຄືແມ່ບໍ່ມີ. ສະບາຍດີພີ່ນ້ອງ ຕອນນີ້ເນາະ ບ່າວໂມຍຢູ່ໃນບ້ານຕາຮວກເນາະ ກໍຄືຢູ່ໃນເຮືອນຂອງສາວອອນພີ່ນ້ອງ. ທາງຫຼັງກໍຄືແມ່ຂອງສາວອອນເນາະ ນີ້ກໍຄືອອນກັບເອື້ອຍລາວເນາະ. ແຕ່ວ່າເຮົາກໍຈະຖ່າຍ ເຮືອນພໍ່ບ້ານອັນນັ້ນ ຕັ້ງເຮືອນພໍ່ບ້ານ ນາຍບ້ານນັ້ນແຫຼະ ເຮືອນພໍ່ບ້ານ. ໃຊ່ ເຮືອນພໍ່ບ້ານນັ້ນດອກ ນາຍບ້ານ. ຢາກໄມ້ນາຍບ້ານ. ໂອ້ ກໍຄືພວກຂອງເອື້ອຍເພິ່ນເນາະ ກໍເປັນນາຍບ້ານເນາະພີ່ນ້ອງ. ນີ້ກໍຄືລູກນາຍບ້ານ ແລະ ສາວອອນເນາະພີ່ນ້ອງ. ກໍຄືພີ່ນ້ອງໄດ້ເຫັນເນາະ ພີ່ນ້ອງໄດ້ເມັ້ນວ່າ ໂອ້ ບາງຄົນກໍເມັ້ນໃນຫັ້ນວ່າຂໍເຟສແດ່ ແຕ່ວ່າຍັງບໍ່ໄດ້ຂໍເທື່ອເຟສເດີ. ຄັນຢາກໄດ້ກໍເມັ້ນອີກ. ມາແຕ່ເສຍຫຍ້າພີ່ນ້ອງ ເສຍຫຍ້າມັນເດ້. ເສຍຫຍ້າມັນ. ອັນນີ້ເອື້ອຍລາວບໍ່? ອັນນີ້ກໍຄືຜູ້ເອື້ອຍເນາະ ແຕ່ວ່າ ແຕ່ວ່າເອື້ອຍນີ້ເອົາຜົວແລ້ວ. ຈັກປີລະເອື້ອຍນີ້? 19 ປີ. 19 ປີເນາະ. ອໍ ຜູ້ເອື້ອຍກໍ 19 ປີ. ຜູ້ນ້ອງນີ້ 13 ແມ່ນບໍ່ ແມ່ນນັ້ນ? 14 ປີ. 14 14 15 ນັ້ນລະ. ຍິ້ມເລີ ອອນເລີ. ແຕ່ມາໄປໄດ້ບໍ່ໄຫວສັກ ມັນອັນ ມັນອັນ ແຕ່ກະ ມັນປະດອນນະລົດ ມັນຢາກຢູ່ ມັນຈູດແຕ່ຢາກນະອັນ. ຍາກແຫຼະຊິຫາລູກດຸໝັ່ນເນາະ ກໍຄື ແມ່ແກຍົນຈຸລາວເອີຍ ຢ່າຕະເອີ້ນນະ ແລ້ວຍົນຕະລາວ ມັນກໍຕະບອມລະ ຈະຍົນຕະລາວ. ຄັນວຽກລັດເກບໍ່ເລີຍົນ ເກມາຄືບໍ່ກໍຕະບອມ ບໍ່ໄດ້ ໄທນີ້ລົງບອມ ຕັດບອມ. ທີ່ລຳມາໄກໄໝ? ເກືອ ບາລຳ ໄກເກີນລະ ຕອນເປັນອອນເຕີຍລະ ໄກເກີນລະ ອາມາມລະອອນເນາະ ອາເດວ. ເທື່ອມາແຕ່ອັນອວຍ ດາວລະ ໄກເກີນລະ ນາງດາວ. ຈັກປີຢັນເອື້ອຍອີດກະເຍາະຕຶງເກ ມາກະມໍຕະດີ ຢູ່ເບິ່ນໄກເລີຍ ຢາ ຍ່ອຍ. ໂອ້ ຂ້ອຍໄດ້ລູກແລ້ວຄົນໜຶ່ງເນາະ ຜູ້ເອື້ອຍຫັ້ນ ເອື້ອຍຫັ້ນເມືອທາງລາວ ອີຕົ້ນເມຍເດ້ ກໍຕ້ອງກັນໄປແບບ ເພິ່ນຍັງກໍໃຫ້ເມຍແຈະໄດ້ທາງພຸ້ນໄດ້ ອີເລໄດ້ທາງສະໝວຍໄດ້. ແຕ່ວ່າກໍຕະໂອ້ຍນີ້ຍັງໄຄແນ່ສຸດ ເສັ້ນທາງຍັງທົ່ງພຽງ ສະໝວຍເຮົານີ້ເສັ້ນທາງກໍຄ່ອຍຕະກຶລະ ພວກໄປໄດ້ລະ. ຄັບ ເວລາລະ ກຶໂທຍ ຄັນຢາງແຕ່ງບໍ່ໄດ້ໄມ້ຕັກ ເລີ ສະໝວຍລະອໍ ຕະໂອ້ຍລະອໍ ມັນກໍອໍຈິດໃຈ. ໂອ້ຍ ຕະວຽກ ໂຕຕະ ແກມຽງອັນແກ ແກ ແລະມັນແຣ ແລະມາໄກ ເລື່ອງແຊກ ໄກໂກນກຸມຈະດຸກຕີປະສະໝວຍ ປະສັງກຣາກ ຫາມາສັງ ດີນອັນກີເອີຍ. ນີ້ກໍຄືແມ່ຂອງນາງອອນນະພີ່ນ້ອງ. ຖ້າບໍ່ໄດ້ມັກນາງອອນກໍຕ້ອງໄປຂໍນຳແມ່ກ່ອນເດີ ຢ່າພາວໄປຫາເລີຍໄດ້ ບໍ່ໄດ້ເດ້. ຂໍນຳແມ່ກ່ອນ ຄັນແມ່ອະນຸຍາດກໍຈຶ່ງໄດ້ ຄັນແມ່ບໍ່ອະນຸຍາດບໍ່ໄດ້ດອກເດີ. ຕະນໍເລີ ອອນເລີ ປິ່ນເລີ ອອນອາ ອອນຕາ ຜູ້ສາວຢູ່ບ້ານຕາຮວກວ່າອອນຕາແມ່ນບໍ່? ຕາຮວກເລິງ ແມ່ນກ່ອນແຫຼະ. ຮູ້ຈັກລາວບໍ່? ແລ້ວມັນອອນຕາມາອອນເຕີຍ ອອນເຕີຍ ມັນຕ້ອງອອນຕາ ອອນເຊິ່ງ ອັນນະບໍ່ແພງນະ ເຊື່ອ ອັນເກັບໂປຣອັນແຕ ໂປຣໄກເກີນຈຸກະຍະ ແຕ່ວ່າໄກໄມ້ຊິລຳ ໂຊງ ໄກເກີນ ປວດ ປວດ ຊອບ ຊອບ ຊິໄມ້ກະມາໝໍອາຍຸໄມ້ຈັກປີ? ອາຍຸເກີ 15 ຄືໂຈດາມັນນະ ບໍ່ 13 ປີ. ໂອ້ ສະແດງວ່າເອົາຜົວແຕ່ຍັງນ້ອຍເນາະ. ບ້ານໄກເບີຕະ 10 18 19 ໄກໂກນຫຼັງ ໄກກັດ ໄກໂກນ ວັນລະຊາວລັບໜຶ່ງ. ຄືໄດ້ຖາມແມ່ນະ ແມ່ຄືຢູ່ທາງຫຼັງເນາະ ກໍຄືວ່າ ໄດ້ວີຕໍ່ໄກຕະວິສຸກກໍອັດ ກໍຢາກລະຕະວຽກ ນີ້ກໍຜູ້ເປັນແມ່ ຢາກກໍອັດຈັກຕະຕະວຽກ. ຂ້ອຍຖາມວ່າແມ່ເຈົ້າເອົາຜົວແຕ່ອາຍຸຈັກປີ ລາວວ່າອາຍຸແຕ່ 15 ປີເນາະ ເອົາຜົວແຕ່ອາຍຸ 13 ປີ ແມ່ນ 15 ປີພີ່ນ້ອງ 13 ປີກໍເອົາຜົວແລ້ວເນາະ. ວຽກໄກ ເຖິງການເກີລະມະນາ ເລີຍ ເລີຍ ໂຕອັນນີ້ບາດ ແຄ່ນີ້ແຫຼະ ອັນນີ້ກໍຄື ປະປະ ອັນປະລະເກີລະວິດວຽກ ຢາກຊົ່ວພະອັນປະຢາມາອີ ແລ້ວກໍຢາກຍົກປະຢາມາອີເນາະ. ສາວ ແຕ່ວ່າຄົນນັ້ນຄືມີຜົວແລ້ວເດີ ຄົນນັ້ນຍັງສາວອ່ອນ ຍັງບໍ່ມີຜົວເດີ ຍັງໂສດຢູ່ເດີ. ໃຜເຫຼືອນຳ ໃຜເຫຼືອເລີຍຢູ່ລາວ ຕ້ອງອ່ອນ ຍົນຈົນພະແນກ ໄດ້ລະຕະແລບເລີ ແລບອີກແລບ ຕະແລບເລີຍ. ຮະ ຄັນສົມມຸດວ່າອ່ອນ ເອົາບໍ່ໄດ້ບໍ່ຜູ້ນັ້ນ? ເອີ ຂອງເມຍອັນແປດອັນລະ ເມຍຕີລະໃຫ້ເອຍ ລະໃຫ້ເອຍ ມາຄັນຈຶ່ງເຫຼືອ ໄອ້ແອມກໍຢາກ ໄອ້ແອມປະຕຽມຄືໄດ້. ກໍເລີຍວ່າ ອັນບໍ່ແອມມາຈ່າຍ ຄືຢາກເອົາໄກ່ຄືນນຳໜ້າເບິ່ງ. ເອີ ວືດດອກ ຄົນມັກສາວອ່ອນນີ້ ເຫັນເອົາລົງຢູ່ເຟສບຸກຢູ່ ຖ່າຍສະຕໍຣີຢູ່ ໂອ້ ກໍເຫັນມັນກໍງາມເລີຍ ວືດຄົນມັກຢູ່ດອກ ໜ້າຕາແບບນີ້ ບໍ່ຍາກດອກຄົນມັກ. ຄົນພະນອກໂຄຍ ຄົນໄມ້ບ້ານມັນໂຕ. ມັນເລີຍໄມ່ຫ້າມມາຢະຢະດີໄງລົງຕິກຕັອກ ເອີ ບໍ່ຄົນຢວນມັນເລີຍກໍອິງ ກໍອິງເປັນປະກອບ. ໄມ້ບຸນກໍປະກອບແຮ ເອິດກໍປະກອບແຕ່ແຮນີ້ ກໍປະກອບຫຼາຍ. ເນາະ ມັນໄງລົງຕິກຕັອກໄມ້. ຄືຕິກຕັອກຄືເລີຍລົງຕິກຕັອກ ບໍ່ໃຫ້ເລະບຸນປະ ເຟສບຸກລະໃຫ້ເລະບຸນປະ ລົງຢູທູບ ເບິ່ງ ແຕ່ວ່າຄືບໍ່ກໍຜ່ານເອົາໄວ້ ຜ່ານແຕ່ກວ່າຕິດຕາມໃໝ່ 2000 ຄົນ ເວລາອີກ 4000 ຊົ່ວໂມງ ເບິ່ງ ມາລົງຕິກຕັອກກໍເປືອງເນັດຊື່ໆ ບໍ່ໄດ້ຫຍັງ. ແຕ່ວ່າຕ້ອງອົດເອົາແຫຼະ ບໍ່ແມ່ນເລື່ອງຄືເຮົາຈະຍົກເບິ່ນປະລະ ກໍຢ່າຜ່ານເກແບບປະເລີຍຕາປົງເຕລະ ກໍດີຂັ້ນຕອນອັນເກນະແມ່ບົນ ແຕ່ວ່າຄັນຈະແມ່ບົນເລີຍ ສະແດງວ່າແມ່ບົນເລະຂາດນິກຕະຫຼອດເລີຍ ທີ່ເລີຍເກ ເລີຍມາບົນປະ ນີ້ມາ ເກຢາສົມມຸດວ່າຄັນຄົນຕິດຕາມໃໝ່ 2000 ຄົນ ມາໄງແມ່ລະດັບຫຼັກໝື່ນ ເກເຕີໝື່ນ ເກປະມານ 200,000 ຄລິບໜຶ່ງບໍ່ ມາຄັນມາລົງຄລິບ ເກບໍ່ເອີຍຄລິບບໍ່ 20 ຄລິບຕໍ່ເດືອນ ລະວ່າ ໄປປະຢອງອ່ານມາຈາອື່ນ ປະຢອງ ງາດບອນປະ ມາຕັ້ງປະຢອງຂອງອັນປະຢອງ ຂອງອັນໄປເຊະກະໝູນ ເດໄປເຊະກະໝອດເນື້ອມເນາະ ກະໝອດເຮີບໍ່ແຊະມາ ບໍ່ຖ່າຍເຮີຈ້ະ ຄືຢອກ ຢອກແມ່ເພິ່ນເນາະ ຄືວ່າ ອໍ ໄປຖ່າຍເລີຍ ຖ່າຍເລາະຖ່າຍຫຼິ້ນນີ້ແຫຼະ ບ່າວໂມຍເຮັດຢູທູບກະຫາກະເຮັດເນາະ ກໍຄືທຸກຄົນທີ່ເຂົ້າມາເບິ່ງຊ່ອງບ່າວໂມຍກະຝາກຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ ກໍຄືວ່າໄດ້ເງິນເລີຍບໍ່ ຕອນນີ້ກໍບໍ່ໄດ້ດອກເງິນ ອັນນີ້ຄືສາວອ່ອນບໍ່ໄດ້ແຕ່ງຕົວຊື່ໄດ້ນີ້ ມາແຕ່ເສຍຫຍ້າເດ້ນີ້ ໄດ້ກໍຍັງງາມສ່ຳນີ້ ບັດຄັນແຕ່ງຕົວແລ້ວ ອາບນ້ຳອາບໃນແລ້ວນີ້ ໂອ້ຍ ລາວຢູ່ແຕ່ໄປ ບໍ່ຈັກຊິເວົ້າໄດ໋ຄວາມງາມ ບ້ານນອກນັ້ນຕ່າງຫາກ ກໍຢ່າເລີກເກີດ ອັນຕ່າງຫາກ ຢ່າດາວ ເອີ ນັ້ນລະຢ່າດາວຕື່ນ ຢ່າດາວເນາະ ເອີ ຢ່າດາວຕື່ນ ນີ້ກໍຄືແມ່ຂອງນາງອ່ອນເນາະ ອັນຕູນັງລະມາ ຢ່າໂຫຍກີກໍຢ່າຕິດນັງ ລະມານັງເນາະ ອັນນາງອ່ອນ ກິມາໄມ່ຕະງາຍນີ້ມາເນາະ ກໍອຸກລະອື່ນຕູນັງໄປເຕີອຸກ ເວລາເດ້ຕິ ຄືກໍຢາກໄດ້ຄືເຈົ້າຫຼາຍໆຢູ່ ເປັນຫຍັງອັນເຟສບຸກຂອງເຈົ້າຫັ້ນ ນີ້ຄົນບ້ານນັ້ນຮັບຈ້າງແມ່ນບໍ່? ຂ້ອຍຕົ້ນໄດ້ຜູ້ນັ້ນໄປຮັບຈ້າງ ລູກລາວສາມຄົນ ຈັບຮັບຈ້າງ ຄົນບ້ານລະແບງຫັ້ນ ຜູ້ໜຶ່ງຫັ້ນລາວເຈະ ແລ້ວກໍຜູ້ໜຶ່ງຫັ້ນສອງຄົນກະໃຫຍ່ແລ້ວ ແຕ່ວ່າໃຄແນ່ຢູ່ ແຕ່ວ່າຜູ້ໜຶ່ງຫັ້ນນະ ເຮັດວຽກຈັ່ງໃດ ຂ້ອຍຖາມ ຈ້າງໄປຄືບໍ່ມາ ເອີ ຂ້ອຍຄິດອະເຣບຣີເກີໄດ້ ເອໂປະບໍ່ ເອົາມາໂປະ ຕັ້ງກິວມີເຄມີໄງ ສີດຢາ ໄມ່ໂປະກໍໄມ່ອາຍກໍໄມ່ມີເຈືອແຮງເກລືອງເກລືອ ເຮັດປະ ດີກວ່າເສຍຫຍ້າ ຂາຍເຄື່ອງກັນເຮັດໄດ້ ເຮັດຢູ່ບ້ານດີກວ່າ ບໍ່ໄປດອກ ແມ່ເມຍກະເຣາະແບະ ອັນຂ້ອຍວ່າ ອັນຂ້ອຍແຕກກຣາມ ຂ້ອຍໄວໂຣ ອັນຂ້ອຍລວມ ຄືຂ້ອຍອັດດຸກ ຕະມາອີລະກວຍອາຍເລນມາ ເພາະຄັນກະຕະ ຄັນອັນມາ ມຸກເປກາເອັນຢອນດ້ວຍເບີ ນາງມະນະຄືນເນີຍ ສັງເມຍເງິນຢາ ເບີຊຸກເອຍຊາ ຄື ມາອັນ ເອີນະຈາຍໂຈນອັນ ກະເບີປະເບີປະ ເອີນະເອີຍ ຄັນຣວຍອ່ອນ ຈຳຕະມາເລີ ຣວຍລະ ອຶດນາ. ຜູ້ບ່າວຈີບນະ ເຂົາຈີບແດ່ ໂສດບໍ່ ປະມານນັ້ນແຫຼະ. ເບິ່ງຈັກໜ້ອຍກໍຊິຊ່ອງອີກເຟສບຸກ ເຟສບຸກກໍມີແລ້ວນີ້. ຢ່າເຜົາເອົານະ ຄັນເຈົ້າເຊື່ອຂອງບ່າວມວຍນີ້ ພຸ້ນເອົາຜົວອາຍຸປະມານຢ່າງນ້ອຍທີ່ສຸດ 22 ປີຈຶ່ງເອົາເດີ. ຊິເອົາໄວອີ່ຫຼີ ມັນຍາກໃດ໋ ອີ່ຫຼີ. ສຸຂະພາບເຮົາແດ່ບໍ່ເຂັ້ມແຂງໃດ໋ ບໍ່ຄືສຸຂະພາບລຸ້ນເອື້ອຍຕອນນັ້ນໃດ໋. ລຸ້ນ ກໍຄືເຈົ້າເອື້ອຍດອກ ຊິເອີ້ນແມ່ມັນກໍບໍ່ໄດ້ເຖົ້າດອກເຈົ້າ ຍັງເອື້ອຍດອກ. ປະມານໄດ້ບໍ່ອາຍຸເຈົ້າປະມານ 30 ປາຍປີແມ່ນບໍ່? ປະມານສ່ຳນັ້ນແຫຼະອາຍຸລາວ. ເອື້ອຍຂ້ອຍກໍສ່ຳເຈົ້າແຫຼະ ອາຍຸ 30 ປາຍນີ້ແຫຼະ. 30 ປາຍປີ 39 ເອື້ອຍຂ້ອຍ ເອື້ອຍກົກ ບໍ່ໄດ້ເຖົ້າດອກ. ເພາະວ່າເຈົ້າເອົາຜົວແຕ່ອາຍຸ 13 ປີແມ່ນບໍ່? ຄືບໍ່ ກັນປະກົບ ອັນກັນກົນກະຕາກ ແວລໝໍແມ່ກັນປະກົບ. ຄື ອັນກັນກໍຄືບັນຕອກປະຍົວ ປະຍົວມັນອັດແຕ່ປະຈູແມ່ນບໍ່? ອັດປະຈູ ອັນບັນນາກົນຕະຫົວ. ຄືເອື້ອຍເພິ່ນວ່າຕົວເອງຢູ່ບ້ານປະຍົວເນາະ ແຕ່ກໍວ່າເປັນຊົນເຜົ່າປາໂກະເນາະ ແຕ່ວ່າກໍຜົວຂອງລາວກໍຄືຊົນເຜົ່າຕາໂອ້ຍແມ່ນບໍ່? ນັ້ນແຫຼະ ຕາໂອ້ຍ ຄືຊົນເຜົ່າຕາໂອ້ຍເນາະ ກໍເລີຍໄດ້ມາເອົາກັນຢູ່ນີ້ເນາະ. ແຕ່ວ່າເອື້ອຍນີ້ຢາກໄດ້ໃຫ້ສາວອອນນີ້ນະ ເອົາຊົນເຜົ່າປາໂກະຄືກັນ ມັນຈຶ່ງສະບາຍ. ອາດຊິເອົາຜົວກໍເອົາຊົນເຜົ່າປາໂກະເດີອອນ ບໍ່ຕ້ອງເອົາເດີຕາໂອ້ຍເດີ. ຢອກ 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 ມັກຜູ້ໃດກໍເອົາຜູ້ນັ້ນ. ຈັ່ງສະອາດ ຕະປຣິສໂອ ຕະມາແຖວກັນນາ ເລື່ອງກຣຸງກະຊຽງລະປຣິສ ເລື່ອງດາດອກຕະບໍ່ສະອາດ ເອີ້ນປະລາຮີນະເຕີ ພາສາປະລາຍະຕັງເຕີມາລະມາຕັງກຶ ເວລາໄກເກີນມັນຈື່ຕັງກຶໂອ ຕະວຽກເອີຍ. ຮູດນີ້ແປະມັນໂທອັນເບີຍ ຂໍເບີຍໂຈ. ນີ້ຄືປະກົກແລ້ວນີ້. ອັນນີ້ກໍລູກເຈົ້າບໍ່? ແມ່ນນະ ໄກເກີນມັນບາດລັກ ບາດລຳໂກງ ແປລຳກັບ ໄປອັນສາລີນະ ໄປອັນ ໄປຍະດາ ແວະ ຄືໄດ້ລົມນຳເອື້ອຍນີ້ ລົມທາງເອື້ອຍ. ອັນນີ້ກໍຄືລູກເອື້ອຍເນາະ ອັນນີ້ເນາະ ອອນເນາະ. ຄັນບໍ່ມີເມຍນີ້ກໍຊິເອີ້ນວ່າແມ່ນີ້ ກັນກະແປນເຮົາມາແມ່ລະກະແປນເຮົາແວ່ ແລະລະກໍໄປກໍໂຮມລະ. ບາງອັນລະມາຕິດຕາມຢູທູບ ມາວຽກ ເຮົາຄືວຽກເກີ ວຽກລາວຄືວຽກລາວ. ແປນເຮົາເລີແປນຢອງ ໄປປະພາດ ພາດ. ໂອ້ ໄປຄືບໍ່ຢອງ ສະຫວັນຕິລະ ສະຫວັນນະເຂດ ໄປແມ່ນ ສາວຜູ້ໄທ ສາວພະເລີ ສາວພະເລີ ຖືກແມ່ເວົ້າ. ໂອ້ ເກັ່ງເລີຍແມ່ ສາວພະເລີ ພະເລີ ພະເລີ ໄປຊິເລີ ໄປໃສ ໄມ່ໄດ້ ວ່າຫຍັງໄມ່ໄດ້ ສາວພະເລີ ບໍ່ໄດ້ເດ້ ຂ້ອຍວ່າໄມ່ໄດ້ ບໍ່ໄດ້ ບໍ່ວ່າໄມ່ໄດ້ ບໍ່ຕິແລ້ວ ພາສາເຂົາເນາະ ພາສາໃຜພາສາມັນ. ຈະກໍມີອື່ນຫ້າມເວນທີແຕ່ຢ່າຄຳໄປ ແລ້ວຂ້ອຍຈະອຳດາວອັນ ແລະແກປະຈຳຫ້າມ ຫ້າມກໍອາຍຸ 20 ປີ ກໍ 26 ປີ 26 ປີ 26 ປີເຖົ້າແລ້ວ ໜວດເຕັມໜ້າ ແຕ່ວ່າຂູດຕະຫຼອດ. ຫ້າມເວນທີອາຍຸ 26 27 ນະສິດຕະ 30 ໄປຢ່າ ເດີນເຕີ ເອົາຜູ້ ເອົາ ສະໄໝໜ້າບໍ່ 30 ອາຍຸໂກດ ບໍ່ກັນອາຍຸ 15 ປີ. ແມ່ນແຫຼະ ເພິກແຕ່ເວົ້າ ເພິກ ຄັນວ່າອຽວກັດມາ ມາໂກນແບ່ງເດັກໄກ ເລີ ໂກນນະ ແມ່ໂກນນີ້ຕົວອັນນີ້ ເຂົາມັງຕີ ຖືກແລ້ວ ຄືຂ້ອຍນີ້ ຄັນເອົາລຸ້ນອ່ອນນີ້ພໍດີ ແມ່ນບໍ່? ຂ້ອຍນີ້ 26 ເຈົ້າຫາກໍ 14 ປີນີ້ ຫ່າງກັນປະມານຈັກປີວະ? ໄລ່ເບິ່ງອ່ອນ ມັນຈະປະມານ 10 ປາຍປີເນາະ ແມ່ນບໍ່? 10 11 ບໍ່ ປະມານນັ້ນ 12 ຈາຊະຣອນເກະ 15 ເຕີໄດ້ ກະຢາກະໂມເກະ 15 ເຕີ. ຄົງຈົບເລີຍ 14. ຄືຫຼາຍຕິເປຣມັນກະຈັກໃນຈຸໂລລະເອີ້ນເຄື່ອງກະຈັກບໍ່ເລີຍ. ຄືອ່ອນນີ້ເລືອດໄມ່ຕ້ອງເດີ ຂະໜາດອາຍຸປະມານ 20 ປາຍປີ ຄືລຸ້ນເບົາໂມຍພໍດີເນາະ ພໍດີຜົວເຈົ້າ ອັນນະໝໍນາ ພໍດີຜົວລາວຊິແພງລາວ ຄັນເຈົ້າເອົາອາຍຸລຸ້ນດຽວກັນຈັກໜ້ອຍນີ້ ຜົວເຈົ້າເບິ່ງເຖົ້າເນາະ. ຄັນສົມມຸດວ່າເຈົ້າ 14 ປີ ກໍຊິເອົາອາຍຸ 14 ປີ ບໍ່ໄດ້ໃດ໋. ຜູ້ບ່າວນີ້ ຜູ້ຊາຍນີ້ມັນເຖົ້າດົນ ປຣັບດື້ ແມ່ນແຫຼະ ປຣັບດື້ ຄັນໂກນມາທຶດອີ່ ກ່ອນພອນ ໄງລະລອມກັນ ແມ່ນ ໜ້າພະຍາອັນ 20 ປີ ອັນອາຍຸ 19 ພໍດີເລີຍແຫຼະ ເອີ ພໍດີ ມາບາດເຈັບກໍ ເອົາ ກັນກ້ອຍໄກ່ໄມ້ ອັນໝູ່ເຈົ້າໄໝ ກັນ ກັນ ຢາພິມ ຢາພິມມັນແຫຼະ ໄມ້ ໃສ່ ພິມໃນເສົາ ພິມເສົາເອົາເນາະ ເອີ ຕຽມກະໂດດລະຢາພິມ ເນາະ ນາງພິມຄືນາງອາລາ ເນາະ ກີ້ປະຕຽມກະນະໄກ່ອັນ ພິມເອົາ ເອີ ພິມເອົາ ຂະດອງ ແຕ່ດອງມາໝໍຂະດອງ ມາ ຂະດອງແຕ່ນີ້ກໍຄື ຂະດອງອັນລະ ຄືແຊະອັນນັບ 40 ລ້ານ ມັນຢູ່ໃຫຍ່ 10 ລ້ານ ໂອ້ ເອື້ອຍຂໍລູກກົກເນາະ ລູກສາວກົກ ຂໍນີ້ 40 ລ້ານ ຕໍ່ໄກ່ປັນເຕີຍ ໄດ້ມາ ຫຼືເອົາມາຫາມາໃນໂຍນ ໃນໂຍນ ໄມ່ທັນໄດ້ໃນໂຍນ ໄດ້ມາໄອ້ຕະ ບາລອກມັນຄືສະແຊະ ຂອງກະຍະອັນນະລອມ ໂອ້ ໄດ້ຄືໄດ້ລຽວ ໂຍນອັນ 10 ລ້ານໂທຍຍາຍ ອັນນັ້ນຕຣາເອີ້ນລຳກະເຣາະ ເອີ້ນກຸລຸ ລຳກະເຣາະ 10 ລ້ານຕຣາອັດ ກໍຄືໄດ້ຖາມເອື້ອຍນີ້ເນາະ ວ່າຂະດອງຂອງລູກກົກເທົ່າໃດ ຕົວເອງຂໍວ່າ 40 ລ້ານ ແຕ່ວ່າຜູ້ເອົາຫັ້ນ ເປັນຄົນກຳພ້າບໍ່? ນັ້ນແຫຼະ ກຳພ້າພໍ່ຫຼືແມ່? ນັ້ນແຫຼະ ປະມານພໍ່ບໍ່? ພໍ່ລາວບໍ່ມີບໍ່? ເອີ ແມ່ກໍບໍ່ມີ? ເອີ ພໍ່ມີແຕ່ແມ່ບໍ່ມີ ແມ່ຕາຍ ເອີ ແມ່ຕາຍແລ້ວເນາະ ກໍເລີຍແມ່ຜູ້ນີ້ຫຼຸດເນາະ ລູກສາວໃຫ້ແຕ່ ເອົາແຕ່ 10 ລ້ານເນາະ ລະງົວຕົວໜຶ່ງບໍ່? ເອີ ແມ່ນແຫຼະ ງົວຕົວໜຶ່ງເງິນ 10 ລ້ານກີບເນາະ ກໍເພາະແມ່ນ ພໍດີແມ່ເອື້ອຍເພິ່ນກໍໄອ້ຕົນ ກໍເລີຍໃຫ້ລູກສາວ ລູກສາວຜູ້ເອົາກ່ອນເນາະ ຜູ້ນີ້ເນາະ ຜູ້ນີ້ກໍເອົາກ່ອນ ຍັງແຕ່ຜູ້ນີ້ເດີ ເຮົາບໍ່ໄດ້ທີ່ເດັດ ກໍສາມາດໄປຂໍເລີຍໄດ້ ໃຜສົນໃຈເນາະ ກໍສາມາດຈີບເດີ ແອັກຢູ່ ອາຍຸ 14 ປີ ແຈ້ງ ແຈ້ງ ອັນນີ້ກໍຜູ້ສາວເດີນີ້ເດີ ສາວ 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 ໂຈຕະກີ້ບໍ່ເອດ ອັນສະຫວັນນະເຂດ ໂຈຕະກີ້ເອດລົງໄປ ອາລິນໂດແລ້ວກໍເອດກັນໄປກໍຈັກເລີຍນ້ອຍໆ ສ່ຳນີ້ແຫຼະ ໃຫຍ່ກໍສ່ຳນີ້ແຫຼະຕອນນັ້ນ ນ້ອຍໆ ບໍ່ຕອນນີ້ກໍເວົ້າຕຸ້ຍກໍບໍ່ໄດ້ຕຸ້ຍດອກ ແຕ່ວ່າໃຫຍ່ກວ່ານີ້ໜ້ອຍໜຶ່ງ ຕອນເລັງໂຍນເລີຍ ມັນເລັງໂຍນ ມັນໄດ້ມັນໂຈ ແລ້ວກໍຕົວໜຶ່ງເລັງເອງກໍບໍ່ ມາຕົງປະຕະເອີຍ ລິນໂດ ເກນໄມເອງ ກໍບໍ່ ອະແລະເອີຍ ມາຕົງໄອ້ຕາອັນເອີຍ ມາ ກັນຕົງໜຶ່ງມີກີ ໜຶ່ງມີຕົງໄອ້ກີມາໂຈ ນຳໂຈກໍບໍ່ອຽວ ມັນໜຶ່ງແຫຼະ ມາກໍຕາເລິງ ອະແລະນັ່ງ ແຕ່ວ່າມັນເປັນເນື້ອຄູ່ແລ້ວກໍເອົາ ເອົາມານະກັບ ນ້ອຍ ນາງນ້ອຍ ນາງນ້ອຍກໍນ້ອຍເລີຍ ຖ້າຈຸເອົາມາກໍອຶບກໍໄດ້ ເອົາມານະ ອໍ ຖ້າສາວອ່ອນເນາະ ທ່ານັ່ງຂອງສາວອ່ອນກໍເບິ່ງນີ້ເນາະ ບໍ່ໄດ້ນັ່ງເປັນໜ້າໃສມາພີເນາະ ເມື່ອຍແຕ່ ມາແຕ່ເສຍຫຍ້າກໍເມື່ອຍອີ່ຫຼີ ເປັນພິຈາຕະໄງລະ ລາວແຕ່ໝໍ ລາວແຕ່ໜ້າຫີນນະເອີຍ ມາເອີຍ ມີໄປມາ ນີ້ກໍເຢະມາ ໂອ້ຍເອີຍ ງາເໝາະປະລຶກເບຍ ໂອ້ຍ ອັນເລີຍ ຄົນເລີຍຢາກມາ ນີ້ແຫຼະສາວອ່ອນຄົນງາມເນາະ ໃນໝູ່ບ້ານເຕົາຮວກເດີ ເຕົາຮວກນ້ອຍແມ່ນບໍ່? ເຮົາໄຕ້ບໍ່? ຮວກນ້ອຍເອີຍ ເອີ ເຕົາຮວກເໜືອ ເຕົາຮວກເໜືອເນາະ ຜູ້ໃດສົນໃຈເນາະ ກໍສາມາດຕິດຕໍ່ເບົາໂມຍໄດ້ເດີພີ່ນ້ອງ ນີ້ ມາແຕ່ເສຍຫຍ້າໄດ້ນີ້ ໄດ້ບໍ່ໄດ້ແຕ່ງຕົວເນາະ ບໍ່ໄດ້ແຕ່ງໜ້າ ບໍ່ໄດ້ແຕ່ງຫຍັງເນາະ ແຕ່ວ່າຍັງບໍ່ທັນກິນເຂົ້າອີກນີ້ເດ້ ອັນນີ້ກໍ 1 ໂມງ 2 ໂມງແຫຼະ ເພາະວ່າເສຍຫຍ້າມັນ ຊ່ວງນີ້ກໍແດດຫຼາຍພີ່ນ້ອງ ຮ້ອນ ບັນຍາກາດກໍຮ້ອນອີ່ຫຼີ ແຕ່ວ່າຄັນຜູ້ໃດສົນໃຈເນາະ ຖືກໃຈເນາະ ກໍຄັນຈີບຕິດກໍຄືເວົ້າຫັ້ນແຫຼະ ມີສິດທຸກຢ່າງ ມີສິດທຸກຢ່າງ ເປັນແຟນກັນ ຄັນຢາກເອົາກໍມາຂໍນຳເອື້ອຍຫັ້ນແຫຼະ ຄືພີ່ນ້ອງເຫັນເອື້ອຍເພິ່ນກໍໃຈດີເດ້ ຄືລູກຜູ້ທຳອິດຫັ້ນນະ ກໍເຂົ້າໄປຂໍເນາະ ໄປຂໍ ແຕ່ວ່າເອື້ອຍເພິ່ນຂໍ 40 ລ້ານ ແຕ່ວ່າຜູ້ນັ້ນບໍ່ມີເງິນຫັ້ນນະ ຄືແມ່ບໍ່ມີຫັ້ນນະ ກໍເລີຍຫຼຸດເອົາ ໄດ້ເງິນແຕ່ 10 ລ້ານ ແຕ່ວ່ານີ້ຄັນຂໍນີ້ ຂ້ອຍເຊື່ອວ່າຕ້ອງຮອດ 100 ລ້ານພຸ້ນແຫຼະ ລູກຫຼານນີ້ ຈະເວົ້າເດີ ໄດ້ເດີ ແຕ່ງແລ້ວເດີ. ມັກບໍ່ຄົນໄທບໍ່? ໃຫ້ເບິ່ງໃຫ້ຕຸກໄປໄທອະ ໃຫ້ເບິ່ງຕຸກໄປປະກອບ ໃຫ້ເບິ່ງຕຸກໄປ ນີ້ແຫຼະ ຕາໂອ້ຍເວົ້າພາສາຄືກັນຄັກ. ນີ້ເດີເອື້ອຍເດີ ບໍ່ໄດ້ມັກກັນພຸ້ນແຫຼະ ໄປຂໍນຳເອື້ອຍເພິ່ນເດີ. ບໍ່ໃຫ້ຂໍນຳບ່າວໂມຍໄດ້ ບໍ່ມີສິດຫຍັງໄດ້ບ່າວໂມຍເດ້. ສິດກໍຄືເອື້ອຍຜູ້ນັ້ນເດີ ເຈົ້າຂອງ. ບ່າວໂມຍຄືຖ່າຍຊື່ໆນີ້. ເອົາໝົດລະແມ່ ພັກເລີຍ FC ລະ ພັກຕອນຕະນອນລະ. ຢ່າຫາຍເດີ ຢ້ານເດີນີ້ນະ. ຄືສາວອອນວ່າບໍ່ໄດ້ຝາກຫຍັງເນາະ ມີແຕ່ຝາກໄປເສຍຫຍ້າເພິ່ນແຫຼະ. ຍົນເປີດແດນຊ່ວຍເຢຍມີໄວສັກ ນຳບໍ່ເລີຍ ນຳບໍ່ເລີຍ ບໍ່ເລີຍ ໄດ້ບໍ່ສ່ຳນີ້? ບໍ່ຮອດບໍ່? ຍັງຫຼາຍບໍ່ ຫຼືວ່າຍັງໜ້ອຍດຽວ? ນຳໂກະນຳເຢຍ ໂກະຢາ. ຈັກບ່ອນສວນມັນ? ປວດ ປວດ ໂອ້ ລາວເສຍຜູ້ດຽວ ໜ້າບາດ. ໂອ້ ດຳແລ້ວລະບໍ່ນະ? ດຳແລ້ວລະບໍ່ນະ? ກໍຄືສວນມັນກໍຄືສາວອອນໄດ້ເຮັດເນາະ ແຕ່ວ່າລາວບໍ່ແມ່ນເພິ່ນບໍ່ຢາກເປົ່າ ແຕ່ວ່າເພິ່ນກໍອາຍຸຍັງນ້ອຍເນາະ 14 ປີ. ສວນມັນກໍຄືລາວເສຍເອງເນາະ ສີ່ບ່ອນເນາະ ແລ້ວກໍນາອີກສອງບ່ອນ ຍັງອີກ ໄຮ່ບໍ່ມີບໍ່? ວ່ານາເອີຍ ສີ່ບ່ອນ ແມ່ນແຫຼະ ກໍຄືສວນກໍຄືສອງບ່ອນ ນາກໍສອງບ່ອນເນາະ ບ່າວໂມຍເວົ້າຜິດເນາະ. ແມ່ນແຫຼະ ສ່ຳນັ້ນແຫຼະ ແລ້ວກໍສວນແດ່ຫຼາຍຢ່າງເນາະ ປູກນີ້ປູກນັ້ນແດ່ເນາະ ລາວກໍເຮັດຜູ້ດຽວເດີ ແມ່ເພິ່ນບໍ່ໄດ້ເຮັດເດີ. ແມ່ເພິ່ນວ່າກໍສະບາຍຢູ່ຕອນນີ້ເນາະ ຕົວເອງກໍເລີ່ມເຖົ້າແລ້ວ ກໍເວົ້າເຖົ້າກໍບໍ່ໄດ້ເຖົ້າດອກ ປະມານອາຍຸກໍປະມານ 36 ປີນີ້ແຫຼະ ປະມານນັ້ນແຫຼະ. ແຕ່ວ່າມີລູກສາວ ທຸກຢ່າງລູກສາວເປັນຜູ້ເຮັດເນາະ ໜຶ້ງເຂົ້າໜຶ້ງນ້ຳ ຈະໜຶ້ງເຂົ້າອະ ໜຶ້ງເຂົ້າ ຕາຈາໂດຍ ໄມ້ຕາຈາເລີຍແຫຼະ ອັນເລັດຕາຈາລະ ນຳໄວ້ສັກເຊິ່ງ ອັນໄວ້ ອັນຈຳຕົວລີ ກໍຄືສາວອອນເນາະ ລາວເກືອເປັດເກືອໄກ່ ປັດຕາ ປັດກະລັງເຮືອນ ລ້າງຖ້ວຍ ປັດເຮືອນເນາະ ແມ່ນແຫຼະ. ຕອນນັ້ນກໍຄືນາງອອນຜູ້ເຮັດເສຍຫຍ້າສຸດນາງອອນ ແມ່ມີແຕ່ໜຶ້ງເຂົ້າຢ່າງດຽວເນາະ. ກໍດີຫຼາຍເດ້ ໃຜໄດ້ ໃຜເປັນຜູ້ເຈົ້າຂອງນີ້ກໍຄືດີຫຼາຍແລ້ວນີ້. ໂອ້ ກໍວ່າໂຊກດີແຫຼະ ຄັນໄດ້ເມຍແບບນີ້ເດ້ ເມຍຮູ້ຈັກເຮັດວຽກເຮັດງານເນາະ. ກໍບໍ່ແມ່ນດອກ ບໍ່ແມ່ນວ່າຊິໃຫ້ແຕ່ເມຍເຮັດດອກ ກໍຄືເຮົາກໍຕ້ອງຊ່ອຍກັນເຮັດນັ້ນແຫຼະ. ຄືຢູ່ນີ້ກໍຄືເມຍດຸເມຍໝັ່ນເດີ. ໃຜທີ່ສົນໃຈເນາະ ກໍສາມາດມາແວ່ນີ້ເນາະ ຫຼືວ່າຕິດຕໍ່ເນາະ. ຕອນນີ້ກໍຄືບ່າວໂມຍກໍຊິປິດຄລິບແລ້ວເນາະ. ອັນນີ້ກໍຄືສາວອອນເດີ ທາງຫຼັງບ່າວໂມຍ ແລ້ວກໍສຸດທ້າຍພຸ້ນກໍຄືແມ່ຂອງນາງອອນເນາະ. ແຕ່ວ່າຄລິບນີ້ກໍຈະບໍ່ຍາວບໍ່ສັ້ນເກີນໄປພີ່ນ້ອງ ໄດ້ເນາະ ລາວຍັງໂສດຢູ່ ທັກໄດ້ເດີ. ນີ້ຄືສາວອອນເນາະ ພີ່ນ້ອງເບິ່ງເປັນແຈ້ງເນາະ. ກໍຄືສາວອອນເພິ່ນກໍບໍ່ໄດ້ຂີ້ຄຸຍ ແລ້ວກໍບ່າວໂມຍຖາມເນາະ ບ່າວໂມຍຖ່າຍມື້ນີ້ ເຫັນວ່າລາວບໍ່ໄດ້ປາກປານໃດ ບໍ່ແມ່ນລາວບໍ່ຢາກປາກເນາະ ແຕ່ລາວເຂີນໜ້ອຍໜຶ່ງເນາະ. ລາວກໍບໍ່ໄດ້ຂີ້ຄຸຍເດີ ລາວກໍປາກນຳເຮົາຢູ່ເນາະ ແຕ່ວ່າລາວກໍເມື່ອຍແດ່ ມາແຕ່ເສຍຫຍ້າເດີພີ່ນ້ອງ. ອັນນີ້ເນາະ ອັນນີ້ກໍຝາກພີ່ນ້ອງຕິດຕາມເພື່ອເປັນກຳລັງໃຈເນາະ. ຂ້ອຍກໍໄດ້ຖ່າຍສາວອອນແລ້ວເນາະ ອັນນີ້ຄັ້ງທີສາມແລ້ວເດີພີ່ນ້ອງ. ໂອເຄ ຄລິບນີ້ກໍສ່ຳນີ້ແຫຼະ.